ຫຼ້າຈັກປີແລ້ວຫັ້ນ? ໂອ້ຍ ເປັນແມ່ຮ້າງເລີຍໄດ໋. ເປັນແມ່ຮ້າງ. ໂອ້ ແມ່ຮ້າງບໍ່ນັ້ນ? ຄັກເອີຍ ໄດ້ບໍ່? ໂອ້ ເຮັດກະຕັນ ເຕຍຕຣັນ ເພິ່ນວ່ານີ້ ຄືບໍ່ອັດໄວ້ນີ້ ມັນຢ້ານບໍ່ ເຮົາມັນເຢັນ ໃຫ້ມັນເຢັນ. ບໍ່ຈັກແຕ່ສົງຄາມພຸ້ນເນາະ. ອັນນີ້ໄດ໋ ສອງ ໝໍ້ນີ້ເປັນໝໍ້ສະໄໝບູຮານເນາະນີ້ເນາະ. ໝໍ້ຍຸງ ເບິ່ງ ໂອ້ ເຂົ້ານີ້ເຂົ້າໄມ້ໄດ໋ນີ້ເນາະ. ເລີຍ ອໍ ປັ້ນ ປັ້ນແລ້ວຂຶ້ນເຫຼົາຢູ່ຫັ້ນເລີຍ. ປັ້ນບໍ່ເລີຍຕິ? ປັ້ນເອົາ. ໂອ້ ສະບາຍເນາະ. ທັນສະໄໝເຕີບເລີຍເນາະ. ນາເຈົ້າຜູ້ດຽວບໍ່ນີ້? ເອີ. ໂອ້ ສະບາຍເນາະ ເຈົ້າມີນາ. ເຄີຍບໍ່ກ່ຽວຢູ່ຫັ້ນ? ບໍ່ແມ່ນ ຫຼານຫັ້ນນະ. ຫຼານ. ເອົາເຈົ້າ. ເອີ. ເຈົ້າ. ເຈົ້າ. ຜູ້ຍິງຫັ້ນຄືລູກ ລູກຫຼ້າ. ລູກຫຼ້າຈັກປີແລ້ວຫັ້ນ? ໂອ້ຍ ເປັນແມ່ຮ້າງເລີຍໄດ໋. ເປັນແມ່ຮ້າງ. ໂອ້ ແມ່ຮ້າງບໍ່ນັ້ນ? ຄັກເອີຍ ນັ້ນນະ. ເບິ່ງ ເບິ່ງເນາະ ເຮົາໄປລົມກ່ອນເດີ. ເອົາໂລດ ເອົາໂລດ. ເອົາເລີຍບໍ່? ເອີ ໄປລົມແມ່ຮ້າງກ່ອນ. ແມ່ຮ້າງຊິບໍ່ປົບບໍ່ເນາະ ແມ່ຮ້າງນີ້ເນາະ. ມາກ່ຽວເຂົ້ານີ້ແຕ່ເຫິງ ເຮົາບໍ່ເຫັນແມ່ຮ້າງ. ໂອ້ຍ ຄ່ອຍໆເດີແມ່ເຖົ້າເອີຍ. ປະຕູເພິ່ນປິດ ລະບົບປິດເປີດແບບນີ້ເລີຍ. ຄັກເອີຍ ອັນນັ້ນພໍ່ບໍ່ນັ້ນ? ເອີ ພໍ່ບໍ່? ໂອ້ ຈັກປີແລ້ວລູກສາວມາຢູ່ເຮືອນເປັນແມ່ຮ້າງ? 2 ປີແລ້ວ. 2 ປີແລ້ວ. ໄດ້ລູກແລ້ວບໍ່ຫັ້ນ? ປີກາຍນີ້ລູກ ໄດ້ລູກແລ້ວ ລູກຜູ້ໜຶ່ງ. ເອົາມານຳບໍ່? ມານຳ. ອໍ ເປັນແມ່ຮ້າງ 2-3 ປີແລ້ວ. 2 ປີນີ້ ເປັນແມ່ຮ້າງ ບໍ່ໄດ້ຮ້າງຄືກະທໍ. ໄປບໍ່? ສາວແມ່ຮ້າງກ່ຽວເຂົ້າ ໄປເບິ່ງກ່ອນ. ຄ່ຳຢູ່ນີ້ແລ້ວຕາເຮົາ ຄ່ຳຢາມັນ ສອງໄອ້ນ້ອງຕາເຮົານີ້ ໄປ ປັບບັກສິບ ສອງໄອ້ນ້ອງ ໄປ. ໂອ້ໂຫ ພີ່ນ້ອງ ຕົ້ນໄມ້ ໂອ້ ຕົ້ນເປື່ອຍ ສ່ວນຫຼາຍໃນເມືອງບົວລະພານີ້ຕົ້ນເປື່ອຍຫຼາຍໆ ພີ່ນ້ອງເນາະ. ເຂົາເຈົ້າກໍຈະເອົາມາເລື່ອຍເນາະ ເປັນໄມ້ແປ້ນປູແປ້ນຝາ ໄມ້ເສົາ. ລາວນີ້ຖືວ່າໂຊກດີເດ້ເນາະ ໃນເຂດນີ້ນີ້ມີນາຢູ່ບ່ອນດຽວນີ້ແຫຼະ. ມີຖຽງໄຮ່ຖຽງນາ. ໂອ້ ອັນນີ້ເປັນຂຸມໂບມພີ່ນ້ອງ ຄືຊິແມ່ນລ້ຽງປູລ້ຽງປາແລ້ວນີ້. ລູກຮວກລູກຫຍັງກໍເກີດຂຶ້ນ ຫຼືວ່າລູກຂຽດລູກຫຍັງເນາະ ເກີດຂຶ້ນຕາມທຳມະຊາດ. ນີ້ພີ່ນ້ອງ ພາທ່ານຜູ້ຊົມມາສຳພາດວິຖີຊີວິດຂອງເຂົາເຈົ້າໃນຊົນນະບົດ. ເຮັດເຫຼົາຢູ່ພີ້ເລີຍ ໄວ້ພີ້ເລີຍເຂົາເນາະ. ຄັກເນາະ ເຫຼົາເຈົ້າເນາະ ງາມເນາະ. ເອົາໄມ້ຫຍັງເຮັດເຫຼົານັ້ນ? ເອົາໄມ້ເປື່ອຍ. ໄມ້ເປື່ອຍບໍ່? ເອີ ໂຮງສະແຣນ. ເອີ ນາເຈົ້າເລີຍແມ່ນບໍ່ນີ້ເນາະ? ແມ່ນແຫຼະ. ເອີ ຊາວເອົາບໍ່ ຫຼືວ່າຈ້າງຄົນບຸກເບີກ? ບໍ່ ຂຸດເອົາ. ຂຸດເອົາເອງ? ເອີ ເອີ ແຕ່ສະໄໝເປັນບ່າວພຸ້ນບໍ່? ເອີ. ພາກັນຂຸດກັນຊາວເອົາເນາະພໍ່ເຖົ້າເນາະ. ແມ່ນແຫຼະ. ຈົນໄດ້ຊ່ຳນີ້ ແຕ່ລະປີໄດ້ຮັບຜົນລະປູກຫຼາຍຢູ່ບໍ່? ເອີ. ຮະ? ຫຼາຍຢູ່. ໄດ້ຈັກກະສອບ? ບາງແຕ່ທຳອິດຫັ້ນ 60. ໂອ້ ປີກາຍໄດ້ເທົ່າໃດ? ນ້ອຍໆ ເອີ ອັນນີ້ນັບໄດ້ຢູ່ບໍ່ 40. ເອີ ນ້ຳບໍ່ໄດ້ຖ້ວມບໍ່ພໍ່ເຖົ້າ? ຖ້ວມເວີຍ. ຖ້ວມເນາະ. ໂອ້ ເບິ່ງຫັ້ນທາງຫ້ວຍ ຖ້ວມແລ້ວບໍ່ໄດ້ຫຼາຍປານໃດເນາະ. ເອີ ບໍ່ຫຼາຍ. ເອີ ນີ້ພີ່ນ້ອງ ເລີ່ມ ສີ່ຫ້າໄຮ່ຖ້ວມ. ກ່ຽວໄດ້ຈັກມື້ແລ້ວນີ້? ສອງມື້. ສອງມື້ນີ້. ເອີ ຕີເອົາບໍ່ ຫຼືວ່າປັ້ນ? ບໍ່ ປັ້ນເອົາ. ປັ້ນເອົາ. ເອີ ໂອ້ ຈັກລົດຢູ່ບ້ານນີ້ບໍ່ ຫຼືເອົາບ້ານໃດ? ບ້ານກະເຕາະ. ບ້ານກະເຕາະພຸ້ນ. ເອີ ເຂົາເຈົ້າໄລ່ແນວໃດ? ເອີ ເຂົາເຈົ້າໄລ່ແນວໃດ? 20 ເປົາກໍ 2 ແສນ. ໂອ້ ເອົາເປັນເງິນ. ເອີ. ໂອ້ 20 ເປົາຕໍ່ 2 ແສນ. ເອີ ເປົາ 10 ພັນ. ເປົາ 10 ພັນ. 20 ເປົາຕໍ່ 2 ແສນ ຖືກແລ້ວເນາະ. ເອີ. ບໍ່ໄດ້ເອົາເນາະ ເປັນເຂົ້າເນາະ ເຮົາບໍ່ໃຫ້ບໍ່? ບໍ່ໄດ້ ບໍ່ມີເຂົ້າ. ເຮົາກໍຢາກໄດ້ເຂົ້ານັ້ນເນາະ. ເອີ ຢາກໄດ້ເຂົ້າ. ໂອເຄພໍ່ເຖົ້າ. ໂອ້ ອັນນັ້ນລູກສາວເຈົ້ານັ້ນນະເນາະ. ເອີ. ເອີ ຜູ້ ເອົ້າ ລັດລູກສາວເຈົ້າເບິ່ງມື້ນີ້. ອ້າວ ຊິໄປທາງໃດບັດນີ້? ອ້າວ ຊື່ຫຍັງນັ້ນ? ສາວລິງ. ສາວລິງ. ໂອ້ ສາວລິງ ພີ່ນ້ອງ ພຸ້ນ ປົບໄປແລ້ວເນາະ. ສົງໄສອາຍກ້ອງເນາະ ສຳພາດແມ່ເຖົ້າ ພໍ່ເຖົ້າ ແມ່ເຖົ້າເພິ່ນວ່າມາເບິ່ງໂລດວ່າ ແລ້ວກໍເຮົາກໍໄດ້ເດີນທາງເຂົ້າມາພຸ້ນ. ໂອ້ ຄືຊິອາຍແຮງ ປົບໄປພຸ້ນລະພີ່ນ້ອງເອີຍ. ນານີ້ເປັນນາຂອງພໍ່ເຖົ້າເພິ່ນນີ້ ຄືຊິແມ່ນເຂດນີ້ນີ້ແມ່ນນາ ມີນາບ່ອນດຽວນີ້ບໍ່? ນາບ່ອນດຽວນີ້ບໍ່? ເອີ ບ່ອນດຽວນີ້ແຫຼະ. ໂອ້ ໝົດບ້ານ ໝົດບ້ານນີ້ມີບ່ອນດຽວນີ້. ເອີ. ໂອ້ ພີ່ນ້ອງ ເຂດນີ້ ເຂດນີ້ນີ້ແມ່ນບໍ່ມີນາ ມີກໍມີບ່ອນດຽວ ມີເຈົ້າດຽວນີ້ທີ່ມາຢູ່ກ່ອນເນາະ. ອັນນັ້ນເປັນສາເຫດ ເປັນສາເຫດທີ່ເຂົາເຈົ້າພາກັນເຮັດໄຮ່ ຍ້ອນບໍ່ມີນານະພໍ່ເຖົ້າເນາະ. ອ້າວ ຂອບໃຈ. ນີ້ຄືເສັ້ນທາງທີ່ເຮົາເດີນທາງຊິໄປຫ້ວຍແຮດ ແຕ່ບໍ່ຮູ້ວ່າຊິຮອດຫ້ວຍແຮດຫຼືບໍ່ມື້ນີ້ເນາະ. ເດີນທາງອອກຈາກບ້ານຫ້ວຍປາລະຈັງ ບ້ານຫ້ວຍປາ ເສັ້ນທາງທີ່ວ່ານ້ຳຍັງຫຼາກຫຼາຍຢູ່. ຍັງໄດ້ເສັ້ນທາງໃໝ່ ຄັກບໍ່? ຄັກໂພດ. ອັນນີ້ກໍຍັງບໍ່ແຫ້ງຊື່ນີ້ ຄັນເຮົາຂຶ້ນໄປຫ້ວຍແຫ້ງນີ້ ຢ້ານກວ່ານີ້ອີກນີ້ ນ້ຳ ແນ່ນອນ. ຈັກ ເອົ້າ ເປັນຈັ່ງໃດກໍລຸຍນຳກັນພີ່ນ້ອງ ຕໍ່ໜ້າພຸ້ນລະ. ໂອ້ຍ ຕໍ່ໜ້າເລິກເດ້ ໄປ. ກາບທັກທາຍສະບາຍດີ ບັນຍາກາດຍາມຄ່ຳຄືນ ຫຼັງຈາກທີ່ປະຕຸກເດີນທາງອອກຈາກບ້ານຫ້ວຍປາລາຈັງເນາະ ເດີນທາງມາແຕ່ປູ້ນລະ ບ້ານນ້ຳສ້າງ ຫ້ວຍປາລາຈັງ ແລ້ວກໍມາຮອດນີ້ກໍຖືວ່າມືດຄ່ຳ ແຕ່ວ່າຍັງບໍ່ທັນຮອດບ້ານວັດ ແລ້ວກໍມື້ນີ້ຈຸດປະສົງຂອງເຮົາວ່າຈະໄປນອນຢູ່ຫ້ວຍແຮດ ແຕ່ວ່າເຮົາກໍໄດ້ກິ່ນອາຍຄວາມເປັນວິຖີຊີວິດ ໂດຍໃນເມື່ອກ່ອນບ່າວຕຸກເຄີຍມາແວະຖ່າຍຄລິບຢູ່ໃນຈຸດໆນີ້ ທີ່ວ່າເດີນທາງມາກັບອາຈານບຸນມີບໍ ຫຼືວ່າເດີນທາງມາກັບໝູ່ເນາະ ແລ້ວກໍມາເຈີນີ້ແຫຼະ ວິຖີຊີວິດຂອງເຂົາເຈົ້າຍາມນີ້ພີ່ນ້ອງ. ນີ້ກໍອາດຈະບໍ່ເຫັນຮຸ່ງປານໃດເດີພີ່ນ້ອງເດີ ກໍຕ້ອງຂໍຖ່າຍຂໍສຳພາດເຂົາເຈົ້າ ໄດ້ຍິນແຕ່ສຽງເປັດສຽງໄກ່ເນາະ. ໂອ້ ເອົາເປັດເອົາໄກ່ມາລ້ຽງນຳເລີຍບໍ່ນີ້? ຜູ້ລວຍນີ້ເນາະ ລວຍ. ຜູ້ເຂົ້າຄອກແລ້ວ ຜູ້ຍ່າງໃຜຍ່າງມັນ ຜູ້ມີກະສອບເຂົ້າອີກ. ມາຢູ່ນີ້ດົນແລ້ວບໍ່? ຫາກະມານີ້ ຫາກະມານີ້. ໂອ້ ກຽມຊິມາຮູດເຂົ້າບໍ່ນີ້? ໄດ້ຈັກເປົາແລ້ວ ໄດ້ຈັກກະສອບແລ້ວມື້ນີ້? ມື້ນີ້ ສາມສອບ ໄດ້ສາມສອບ. ໂອ້ ສອງຜົວເມຍນີ້ເກັ່ງເນາະ ໄດ້ສາມສອບພຸ້ນ. ຕາຈ້າເຮົາມື້ນີ້ ຕາຈ້າເຕະຕັນ. ໂອ້ ເຕະຕັນ ໃຊ່ ຂໍອະນຸຍາດເບິ່ງນີ້ເດີ. ເອົາເບິ່ງລະ. ໂອ້ ເຫັດກະຕັນ ເຕະຕັນ ເພິ່ນວ່ານີ້ພີ່ນ້ອງ ກຳລັງຊິກິນເຫັດກະຕັນ. ໂອ້ ເຫັດເອົາຕາມປ່າຕາມດົງນີ້ແຫຼະເນາະ. ເອົາຕາມຂອນໄມ້ຫັ້ນນະ ຂອນໄມ້ເນາະ. ເອົາແສງລົງໃຫ້ເຈົ້າກ່ອນ ເຈົ້າໜ້າຈະແສບຕາ. ຂໍອະນຸຍາດເບິ່ງນີ້ເດີ ນີ້ເດີ ທາງດ້ານໃນ. ເອົາເບິ່ງວ່າ ເອົາໂດຍປືດເລີຍ. ໂດຍເພິ່ນນີ້ປືດໄປເລີຍ ຄືບໍ່ອັດໄວ້ນີ້ ມັນຢ້ານບໍ່ ໃຫ້ມັນເຢັນ ໃຫ້ມັນເຢັນ. ແຕ່ຂ້ອຍວ່າຈະກິນເຂົ້າຮ້ອນ ຖ້າເຈົ້າວ່າຈະກິນເຂົ້າເຢັນເນາະ. ກິນເຂົ້າເຢັນອີກ. ອັນນີ້ບໍ່ນອນເນາະນີ້ເນາະ. ໂອ້ ຄືນທີສອງແມ່ນບໍ່ນີ້? ນີ້ພີ່ນ້ອງ ອັນນີ້ຄືນທີສອງທີ່ຈະພັກຢູ່ນີ້ ມີມຸ້ງພໍໄດ້ນີ້ ກາງມຸ້ງປ້ອງກັນຍຸງ. ເຂົາເຈົ້າເລີ່ມເຮັດແລ້ວພີ່ນ້ອງ. ໂອ້ຍ ຂ້ອຍລະບໍ່ຢາກອັດເດ້ ຕິບເຂົ້າເຈົ້ານີ້ ຂ້ອຍອັດໄດ້ບໍ່? ອັດ ອັດເນາະ. ເພາະວ່າມັນບໍ່ຢາກຄັກນາ ຄັນບໍ່ອັດນະ. ນີ້ຄັກເອີຍນີ້. ອັນນີ້ລະແມ່ນຫຍັງອັນນີ້? ຈະງານ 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 ຖ້ວຍບ່ວງ ຖ້ວຍ ຖ້ວຍ. ອັນນີ້ແມ່ນກຽມເອົາມາເພື່ອຈະມາເຮັດຖ້ວຍແກງ. ແຕ່ສະໄໝສົງຄາມເດ້ນີ້ເນາະ. ບັງຈອງບັງຫຍັງກໍບໍ່ຈັກອັນນີ້ ແຕ່ສະໄໝແຕ່ກ່ອນ. ຄັກເອີຍ ນີ້ ບໍ່ຈັກ ແຕ່ສົງຄາມພຸ້ນເນາະ. ອັນນີ້ໄດ ສອງມື້ເລີຍເນາະ ມານີ້ເນາະ. ສອງມື້ ພາເມຍມາຢູ່ນີ້ເນາະ. ກຳລັງເລີ່ມຮູດເຂົ້າບໍ່? ຫາກໍເລີ່ມສອງມື້ນີ້ ສອງຫຼັງເຮືອນຢູ່ນີ້ ສອງຫຼັງບໍ່? ສອງຄອບຄົວ. ອັນນັ້ນຄອບຄົວໜຶ່ງ ນີ້ຄອບຄົວໜຶ່ງ. ເຮັດນຳດຽວນີ້ບໍ່? ເຮັດນຳກັນນີ້. ເຮັດນຳກັນ ນີ້ໄຮ່ມັນ ແຕ່ພຸ້ນໄຮ່ເຮົາ. ໂອ້ ສະແດງວ່າເຈົ້ານີ້ໄກກວ່າລາວອີກ. ໂອ້ ພີ່ນ້ອງມາແຕ່ບ້ານໃດນີ້? ຢູ່ບ້ານຈະແລດ ນີ້ໄປທາງພີ້. ໂອ້ ຊື່ໄປພຸ້ນເດ້ ບ້ານຈະແລດ. ນ້ຳນີ້ໄປໄດ້ຢູ່ບໍ່? ນ້ຳນີ້ທາງບ້ານເຈົ້ານີ້ ບ້ານຈະແລດນີ້ ໄດ້ ລົດຈັກໄປໄດ້ເນາະ. ແຫ້ງລະ ໂອ້ ໄປໄດ້ແລ້ວ. ເຂົາເຮັດໄຮ່ຫຼາຍຢູ່ບໍ່ ໄປທາງພຸ້ນ ອອກພຸ້ນເລີຍ ລຸ່ມປຸ່ມ? ຫຼາຍ ຕາມທາງມີແຕ່ໄຮ່ຄົນໝົດ. ເຂົານອນບໍ່ ຄືແຕ່ເຊົ້ານີ້ບໍ່? ບໍ່ແມ່ນ ກັບຄືນ ກັບມານອນເຮືອນເນາະ. ກັບມາເຮືອນເຂົາ ແລ້ວລະບໍ່? ຍັງ ຍັງ ຍັງເນາະ. ອັນນີ້ອາຫານການກິນ ເອົາມາແຕ່ເຮືອນ ປຸຢູ່ແຖວໄຮ່ນີ້ເລີຍບໍ່? ຢູ່ໄຮ່ນີ້ບໍ່ນີ້? ມາແຕ່ເຮືອນ. ບໍ່ ນີ້ເອົາແຈ່ວໄຮ່ນີ້. ໂອ້ ປຸເຂົ້າລະປຸໝາກຂິດຊື່ນຳ. ປຸຄັກເນາະ ຄົກເຈົ້າເນາະ ຄົກບູຮານອັນນັ້ນ. ບູຮານ ເຮັດເອງເລີຍເນາະ. ຄັກເນາະ. ໄດ້ເພິ່ນເລີຍກິນແລງ ໄດ້ຈະກິນເຫັດກະຕັນ. ເຕຍຕຣັນ. ອໍ ເຫັດກະຕຸນ ເຕຍຕຣຸນ ເຕຍຕຣັນ. ໂອ້ ຄັກເນາະ ກະຢ່າງເນາະ. ເຫັດໃໝ່ເດ້ນີ້ ເຫັດໃໝ່ ຮູດເຂົ້າຊື່ນີ້. ຂອງແທ້ ເພິ່ນຫາກະລອງ ຄັກເນາະ ຖົງອອກເນາະ. ພໍດີເດ້ ນ້ຳໄດ້ຕັກເອົານ້ຳຫ້ວຍນີ້. ເອົ້າ ໂອ້ ມີນ້ຳຫ້ວຍເນາະ. ຫອມເດ້ ທວນໆ ແກງເຫັດ ແກງເຫັດ. ອໍ ເພິ່ນກໍເອົາຜ້າບັດມາມຸງເອົາແບບນີ້ແລ້ວອ້ອມໄປເນາະ. ໝົດໄມ້ແລ້ວນີ້ ຄືຕອນນັ້ນເຂົາເຈົ້າຊິເອົາໃບຕອງຄໍ ໃບຕອງຄໍ. ແຕ່ດຽວນີ້ແບບທັນສະໄໝແລ້ວ ຊື້ເອົານຳຮ້ານຫວຽດຮ້ານຈີນເອົາເນາະ. ມັນສະບາຍເນາະ ສະບາຍເນາະ. ບັດລູກຫຼານເດ້ບໍ່ໄດ້ມາບໍ່? ບໍ່ ຢູ່ເຮືອນ. ມື້ອື່ນບໍ່ເຂົາມາ? ແລ້ວມື້ນອນພຸ້ນ. ແຕ່ລະປີນີ້ລູກຫຼານຫຍາບໆເລີຍແຖວນີ້ເນາະ. ໂອ້ ຫຍາບໆ ໂອ້ຍ ຂາໄດ້ຄົນຫຼາຍນີ້ ເຂົາໃຫຍ່ໝົດແລ້ວ ເຂົາບໍ່ໄດ້ມາ ເຂົາບໍ່ມາເນາະ. ຄືບໍ່ມາຊ່ວຍພໍ່ຊ່ວຍແມ່. ໃຊ້ຄົກຕຳເຂົ້ານະ ບໍ່ໄດ້ຕຳບໍ່? ບໍ່ ສີເອົາ. ລູກມາສົ່ງ. ເຂົ້າເບິດແລ້ວ ລູກມາສົ່ງເນາະ. ສະບາຍບັດນີ້ເນາະ. ແຕ່ກ່ອນນີ້ຕຳຢູ່ນີ້ເລີຍ ຕຳຢູ່ນີ້ເລີຍ ມີຄົກທາງໜ້າ. ເຈົ້າຜູ້ໄທບໍ່ເຈົ້າ? ຜູ້ໄທບ້ານໂຮງ. ນີ້ແມ່ນ ຂ້ອຍວ່າແລ້ວ ບ້ານໂຮງເດ້. ບ້ານໂຮງ. ຂ້ອຍໄປແລ້ວບ້ານໂຮງ ຂ້ອຍໄປຖ່າຍຄລິບແຕ່ 4-5 ປີຫຼັງ. ຜູ້ນີ້ເດ້ ອັນນີ້ຊິບຣູ ເຖົ້າບຣູ ບຣູຈະແລດ ຈະແລດບໍ່? ຈະແລດ. ບ້ານຈະແລດ. ບ້ານຈະແລດ. ໄດ້ໄພບ້ານໂຮງ ອັນນີ້ບ້ານໂຮງ. ເຈົ້າກໍເມຍຜູ້ໄທເນາະ ໄດ້ເມຍຜູ້ໄທເນາະ. ໄດ້ເມຍງາມເນາະ. ບໍ່ງາມ ລູກເອົາ ອັນຢາວ ງາມບໍ່ງາມ ຢ່າເຮັດໄຮ່ເລີຍ. ເຮັດແນວໃດຈະໄປເຈີກັນນີ້? ຈະເຮັດແນວໃດ? ໄປລົມມາບໍ່? ໄປລົມບໍ່? ໄປລົມ. ໄປລົມເອົາເລີຍເນາະ. ແຕ່ວ່າເຈົ້າມາເປັນສາວຂ້າງບ້ານຢູ່ພີ້. ຈັກມື້ ຈັກມື້ ລົມຈັກມື້ໄປຂໍເລີຍນີ້? ໃຜຮູ້ຈັກ ໂອ້ຍ ຮູ້ຈັກ. ຈັນລູກໃພ້ລູກເຂີຍມີໝົດແລ້ວ. ບໍ່ ອັນແຕ່ທຳອິດນັ້ນ ແຕ່ທຳອິດ ອັນຜົວເຈົ້າໄປລົມເຈົ້ານັ້ນ ຈັກມື້ລະແຕ່ງນັ້ນ ໄປຂໍນັ້ນ? ຈັກມື້ ອັນຫຼາຍມື້ ຫຼາຍມື້ເນາະ. ເອົາເມຍຜູ້ໄທນີ້ ຄ່າດອງບໍ່ໄດ້ແພງບໍ່ ຕອນເຈົ້າເອົາ? ຕອນເອົາອະ? ບໍ່ໄດ້ແພງໂອ້ ດຽວນີ້ຈະແພງໂອ້. ດຽວນີ້ເທົ່າໃດດຽວນີ້ຄ່າດອງ? 20 ປາຍ 30. ໂອ້ 20 ປາຍ 30 ລ້ານ. ຕອນເຈົ້າແຕ່ງຈັກລ້ານ? ຮອດລ້ານບໍ່? ຮອດ. ຮອດເນາະ. ສະໄໝພໍ່ເຮົາລະ 20 ພັນ ສະໄໝພໍ່ເຮົາລະ 20 ພັນກີບ. ອັນນີ້ຊິ ຂ້ອຍຈື່ໆລາວຢູ່ອັນນີ້. ຈື່ເອົາຕະຫຼອດເຈົ້າໄປນີ້ ເນາະ ຂອງເຂົາເນາະ. ຢູ່ໃນນີ້ກໍຈັກຫຼາຍປີແລ້ວ ເຈົ້າມາຖ່າຍຢູ່ພີ້ເດ້. ແມ່ນ. ໂອ້ຍ ທຸກໆປີ ບໍ່ ປີນີ້ ມາຖ່າຍຢູ່ພີ້ເນາະ. ປີນີ້ເຈົ້າຄືວ່າອັນນັ້ນໜຸ່ມໆຂຶ້ນປີນີ້. ບໍ່ໄດ້ສູບຢາໃຊ່ມັນເນາະ. ນັ້ນລະເວີ ຈັ່ງວ່າໜຸ່ມໆຂຶ້ນລະບໍ່ຢາກຈື່ເອີຍ ເວົ້າ. ໂອ້ ປີກາຍນະຫາບໍ່ໄດ້ມາທາງພີ້ຫາ ປີກາຍແມ່ນປີກາຍນີ້ພຸ້ນ ຢູ່ພຸ້ນ ຢູ່ແຄມພຸ້ນນີ້. ຢູ່ແຄມພຸ້ນນີ້ ບ່ອນລົດຈົກ. ປ່ຽນໄປປ່ຽນມາເນາະ. ປ່ຽນ ໂອ້ ບໍ່ມີທາງ ບໍ່ໄດ້ບ່ອນ ມີບ່ອນເນາະ. ບໍ່ມີບ່ອນ. ປີໜຶ່ງສອງປີລະກັບມາທາງບ່ອນເກົ່າ. ທາງບ່ອນເກົ່າອີກ. ປົກກະຕິຕ້ອງມີອັນສັດລ້ຽງເຈົ້ານີ້ ທະຫານ ທະຫານບໍ່ເຫັນ ຄືບໍ່ໄດ້ເອົາມານຳບໍ່ທະຫານ? ອາຈໍ ອາຈໍ ພຸ້ນ ຫາເຮືອນເຂົານັ້ນມີ. ໂອ້ ຄັນເຂົ້າໄປງ່ອງໆໆໆເລີຍເນາະ. ບໍ່ໄດ້ເຫົ່າເດ້. ບໍ່ໄດ້ເຫົ່າ. ບໍ່ເຫົ່າບໍ່? ໝາມັນຮູ້ ໝາມັນຮູ້ ໄດ້ລູກແລ້ວສີ່ຫ້າໂຕ. ຮູດເຂົ້າແລ້ວພຸ້ນລະຈັ່ງເມື່ອຍເນາະ. ແລ້ວເຂົ້າ. ມື້ນີ້ແມ່ນແຕ່ເພິ່ນຮູດເຂົ້າໄດ້ສາມກະສອບມື້ນີ້. ສາມກະສອບມື້ນີ້ເນາະ. ປະຢູ່ໃສເຂົ້ານະ? ເອົາເມືອເລີຍ. ເອົາເມືອ ໂອ້ ລູກແກ່ໃສ່ລົດຈັກເມືອເລີຍ. ຕອນແລງລະລູກມາເອົາ. ບໍ່ ລູກໄດ້ມາ. ລູກແລ້ວ. ເອົາລົດໄຖມາແຕ່ເຊົ້າ. ເຂົາມາແຕ່ເຊົ້າ ເຈີເອົາລົດໄຖເອົາເມືອເລີຍ. ມີຢູ່ລູກສາວນັ້ນ? ລູກສາວ ລູກສາວມີຍັງຜູ້ໜຶ່ງ. ໂອ້ ຈັກປີແລ້ວ? ຫຼາຍປີແລ້ວໂອ້ຍ. ເປັນສາວແລ້ວບໍ່? ກະມູນແລ້ວບໍ່? ເປັນຜູ້ສາວ ຍັງກະຫາກະໄດ້ອາຍຸ ຫາກະໄດ້ 10 ປາຍປີແລ້ວ. 10 ປາຍປີ. ມາຮູດເຂົ້າບໍ່ມື້ອື່ນກະ? ມາເນາະ. ເອົາຫຼານ. ໂອ້ຍ ແລ້ວຊາດ ຂ້າເອົາຫຼານ ເນາະ ຂ້າເອົາຫຼານ. ຂ້າເອົາຫຼານ. ພຸ້ນ ນົກເຂົາຮ້ອງລະ. ກຣູກຣູ ຊີວິດຍາມແລງໆ ຍາມຄ່ຳມືດ. ຫຼັງນັ້ນໄດ້ສາມີບໍ່? ມີ ຫຼັງນັ້ນກໍມີບໍ່ລູກສາວ? ມີບໍ່? ມີ ມັນບໍ່ໄດ້ມີມັນນະ ໝົດແລ້ວ. ໝົດແລ້ວ. ມັນເອົາຜູ້ດຽວ ມັນເອົາຜົວແລ້ວ. ແຕ່ງງານມາແລ້ວເນາະ. ແລ້ວວັບມັນເນາະ. ອັນນັ້ນຢູ່ກັບຜົວນັ້ນນະກະເນາະ. ກຳລັງຊິຕະຈ້າ ແລ້ວ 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 ແລ້ວ. ກິນບໍ່ມື້ນີ້? ນ້ຳນີ້ດຶຕົ້ມເອົາດື່ມເນາະ. ໂອ້ ເຈົ້າເຮັດຈ້ຳແຈ່ວບໍ່ນີ້ຫະ? ບໍ່ແມ່ນແກງ. ຕົ້ມ ຕົ້ມລະຈ້ຳແຈ່ວ. ໂອ້ ຕົ້ມລະຊິຕຳໝາກເຜັດນີ້. ເອົາເຮັດໄດ້ແມ ຕະຈ້າແຫຼະ. ຕະຈ້າ ຕະແຫຼະ ຕະແມ ເອົາໃຜເຮັດບັດນີ້ ເອົາ. ຈ້າລະຍາກໄອ້ຈ້າເຕະໂຕຍ. ບໍ່ແລ້ວ ບໍ່ແລ້ວ ທາງໜ້າພຸ້ນ. ເຮົາຊິກິນທາງໜ້າ ແຕ່ເຮົາຢາກເຫັນວິຖີຊີວິດ ຖ້າເຈົ້າເຮັດຢູ່ເຮັດກິນແນວໃດນີ້ ເອົາ ລອງເບິ່ງ. ແລ້ວມື້ເຮົາກິນອີ່ມແລ້ວ. ຮະ? ແກງເວັນໄດ໋. ບໍ່ ໂອ້ ມື້ເຊົ້າ ເຂົ້າແລງນີ້ຮຽບຮ້ອຍແລ້ວ ກິນແລ້ວ. ກິນແລ້ວ. ໂອ້ ອັນນັ້ນລະຕົ້ມໄວ້ກິນມື້ເຊົ້າ. ກິນກັບອີຫຍັງ ຖ້າເຈົ້າກິນ? ກິນນີ້ເຫັດນີ້. ໂອ້ ເຫັດຄືກັນເນາະ. ແລ້ວຕົ້ມໄວ້ກິນມື້ເຊົ້າອີກ. ມື້ເຊົ້າລະກິນແຕ່ເຊົ້າ ໄປເຮັດວຽກອີກເລີຍ. ໄປເຮັດວຽກອີກ. ຕ້ອງຕົ້ມໄວ້ແຕ່ກາງຄືນ ມື້ເຊົ້າມາລະກິນແຕ່ເຊົ້າ ລະໄປເລີຍ. ມາເບິ່ງເຮືອນເຂົາເຈົ້າພີ້. ໄປເບິ່ງເຮືອນນັ້ນ. ໂອ້ ລ້ຽງໄກ່ພ້ອມເນາະ. ເບິ່ງເປັດເບິ່ງໄກ່ເຂົາເຈົ້ານີ້ພຸ້ນ. ນອນນຳຄົນເລີຍເນາະ ນີ້ກະເນາະ. ນອນນຳກັນເລີຍ. ເອົາໄກ່ມາລ້ຽງນີ້ເລີຍ. ສາມສີ່ຢ່າງພຸ້ນ ໜຶ່ງ ສອງ ສາມ ສາມຢ່າງ ເຕັມຄອກຢູ່ນີ້ ເບິ່ງນີ້ນີ້. ມື້ເຊົ້າມາຫັນຢູ່ແຊວເລີຍນີ້. ຄັກເອີຍນີ້ນີ້ ອຸ່ນໃຈເນາະ. ຄັກເນາະ ມາຢູ່ ອຸ່ນໃຈ ອຸ່ນໃຈ ມີໄກ່ຢູ່ນຳ. ໄປ ເອົາ ມາເບິ່ງທາງນີ້. ໄປ ຊິມືດເດີພີ່ນ້ອງເດີ. ບ້ານຊວນ ຄອບຄົວ ເທົ່ານີ້ ນອນແລ້ວບໍ່? ຍັງເນາະ. ໂອ້ ຈາໂດຍແລ້ວບໍ່? ໂອ້ໂຫ ຫາກໍຄ່ອຍໂດຍ. ກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າ. ຢູ່ກັບໃຜ? ຢູ່ກັບຜົວ. ໂອ້ ໄປທາງໃດແລ້ວຜົວ? ໄປເອົາເຂົ້າແຕ່ພູພຸ້ນ. ໄປອອກເອົາເຂົ້າ ອອກແລ້ວມາໄວ້ນີ້ບໍ່? ພູບ່ອນແປນໆນີ້ບໍ່? ນີ້ໄຮ່ເຈົ້າເນາະ. ເອີ. ໂອ້ ກາງເວັນນີ້ເຫັນຄັກນີ້ ຫາກະມານີ້ບໍ່? ເອີ. ຈັກມື້ແລ້ວມາຮູດເຂົ້ານີ້? ສອງມື້ນີ້. ສອງມື້ນີ້. ເອີ. ມາພ້ອມກັນກັບຄອບຄົວນັ້ນເນາະ. ເອີ. ໂອ້ ເຮັດຮາງຄັກເລີຍເນາະ ບ່ອນເອົາເຂົ້າໄວ້ນີ້. ບ່ອນໄວ້ເຂົ້າບໍ່ນີ້? ເອີ. ຮູດມາແລ້ວກໍ ໂອ້ ອ້າຍຈໍມັນໄດ້ລູກ ອ້າຍຈໍເກີດລູກພຸ້ນ. ອໍ ເກີດລູກຢູ່ພີ້ເລີຍໝານີ້. ຢ່າເດ້ ຢ່າເຂົ້າໄປໃກ້ເດ້ຊັ້ນນະ. ອ້າວ ເກີດກັບ. ໂອ້ ຜູ້ພີ່ນ້ອງ ສານໄມ້ພ້ອມເນາະນີ້ເນາະ. ອັນນີ້ບໍ່ອາຫານແລງນະ ແມ່ນ? ເອີ ຈ້ຳແຈ່ວກັບເຫັດດີໄດ໋ເຮີຍ ໜໍ່ໄມ້ສົ້ມ. ແມ່ນ ໜໍ່ໄມ້ສົ້ມ. ແຈ່ວໜໍ່ໄມ້ສົ້ມ ໜໍ່ໄມ້ສົ້ມ ບັງຍະເນາະ ບັງຍະ. ເອີຍ ຫຼັງຄາລາວກໍໄດ້. ໂອ້ ເອົາຜ້າບັດມາແລ້ວກໍເອົາໄມ້ໜີບປີ້ງໄວ້ນີ້ເລີຍ. ສຸດຍອດເນາະ. ອັນນີ້ຫາກະແລ້ວວຽກຂຶ້ນມາແລ້ວກໍໜຶ້ງເຂົ້າເນາະ. ທ່ານໄດ້ກິນເຂົ້າແລງຊັ້ນໄດ໋. ໄຂວ້ໂດຍ ໄຂວ້ໂດຍ ໄຂວ້ໂດຍ. ໂອ້ ໝໍ້ໜຶ່ງບູຮານຂະໜາດ ໄຂວ້ໂດຍແລ້ວຈັ່ງຄ່ອຍຕະຈ້າ. ໝໍ້ນີ້ເປັນໝໍ້ສະໄໝບູຮານເນາະນີ້ເນາະ. ເອີ ໝໍ້ໂຍມ ມາເຮັດເອົາແມ່ນບໍ່? ເຮັດເອົາໝໍ້. ເອີ ໂອ້ ເຮັດເອົາເອງເລີຍ. ເຮັດເອົາເອງ ເອົາບັ້ງຈ້ອງ ບັ້ງໂຍມ ບັ້ງຫຍັງຫັ້ນແຫຼະເນາະ ມາທັບ ມາຕີ ມາເຈະເອົາ. ຄັກ ນອນຟັງສຽງນ້ຳໄຫຼເນາະ ນ້ຳໄຫຼພາດເນາະ. ຄວັນ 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 ແສບຕາ. ເບິ່ງ ຂໍອະນຸຍາດເບິ່ງແດ່ເດີ. ເອີ ນອນ ນອນອັນນີ້ເລີຍເນາະ. ມື້ອື່ນມາແວ່ໃໝ່ ໃໝ່ອີກເຮົາມື້ອື່ນນີ້. ໂອ້ ຄັກອີ່ຫຼີພຸ້ນ. ເອີ ໂອ້ ຍັງມືດ ອັນນີ້ເພິ່ນປູບ່ອນນອນ ມີປູບ່ອນນອນນີ້ເດ້ ນີ້ໄດ໋ເນາະ ນຸ້ມໆຢູ່ເນາະ. ເອີ ນອນກັບຜົວສອງຄົນ. ເອີ ຄັກເອີຍ ນີ້ເນາະ. ຫຼານ ກັບຫຼານບໍ່? ຫຼານມານອນນຳເນາະ. ຫຼານເມືອແລ້ວ. ໂອ້ ຫຼານກັບລູກເນາະ. ຕອນກາງເວັນລະເຂົາເຈົ້າມາບໍ່? ມຸງໄວ້ພໍ ພໍແມ່. ອັນນີ້ນ້ຳນີ້ເອົາມາແຕ່ໃສນີ້? ຢູ່ຫ້ວຍນີ້ເລີຍ. ນີ້ພີ່ນ້ອງ ກະຕຸກນ້ຳ ໃສ່ກະຕຸກນ້ຳດື່ມ ຢູ່ຫ້ວຍນີ້ແຫຼະ. ເຂົາເຈົ້າຈະເອົາໄອ້ກະບັ້ງອັນນີ້ແຫຼະ ຜ່າ ແລ້ວກະໂຕ່ງນ້ຳ ເຮັດຮາງລິນ ເຮັດຮາງລິນ. ໂອ້ ມີບັ້ງອີສັງອີກອັນນີ້ ບັ້ງຍະບໍ່? ອັນໃດ? ນ້ຳມວກ. ໂອ້ ນ້ຳມວກ ເພິ່ນຊິເອົາໄວ້ສະຜົມເດ້. ເອີ ສະຜົມອັນນີ້ ເດີະມວກ ເດີະມວກ ນ້ຳເຂົ້າ. ໂອ້ ໃໝ່ໆເລີຍ ເຂົ້າມາ ເນາະ. ສົມວ່າຫາກະຍ້າຍມາຢູ່ສອງມື້ ອັນເດ້ ອອງເຂົ້າມາແລ້ວບໍ່ນັ້ນ? ບໍ່ແມ່ນອັນນີ້ເນາະ ບ້ານສວນ. ເອີ ບ້ານສວນ. ໂອ້ ປະແລ້ວເຂົ້ານະ ປະຊິເດີ ປະແຕ່ພູແຫຼະ. ເອີ ກະດຽວເອົາລົງມາພີ້ນຳ. ບໍ່ແມ່ນເນາະ. ເອີ ບໍ່ໄດ້ ແລ້ວກ່ອນ ແລ້ວກ່ອນບໍ່? ເອີ ເມື່ອຍຫຼາຍນະ. ບໍ່ໄດ້ໃສ່ ຄັນຝົນຕົກນີ້ຂຶ້ນໄປເອົາໄດ້ເນາະ. ເອີ ຄັນຝົນບໍ່ຕົກກໍປະຫັ້ນ ປະຫັ້ນ. ບໍ່ໄດ້ໃສ່ກະແລັບໜູເນາະ. ບໍ່ ບໍ່ໄດ້ໃສ່ເນາະ. ເຫັນເຂົາທ່ຽວຢູ່ບໍ່ເສັ້ນນີ້? ເຫັນຢູ່ ເຫັນຢູ່ເນາະ. ທາງໄປມາງ່າຍຢູ່ເນາະ. ຮອດຢູ່ບໍ່ຫ້ວຍແຮດນີ້? ຮອດຢູ່ ຫາກມັນບໍ່ສະດວກແລ້ວນີ້ ດຽວນີ້ໄດ໋. ຍາກແລ້ວເນາະ ຍາກແລ້ວ. ຮອດບ້ານວັດນີ້ ໄຄບ້ານວັດນີ້ໄດ້ຢູ່ເນາະ. ເອີ ບ້ານວັດໄດ້ຢູ່ ແຕ່ວ່າວັງພາງເດ້? ໂອ້ ໄປໄດ້ຢູ່ ຫາກຍາກແລ້ວ. ຄ່ອຍໄປເນາະ ພໍແຮງເນາະ. ເພື່ອຊິຮອດອັນວັງພາງພີ່ນ້ອງເອີຍ. ຄືເຮົາວ່າຊິໄປນອນຢູ່ວັງພາງ ມັນກໍຊິຮອດຈັກບໍ່? ຈັກຊິຮອດໃສລະເນາະ ສາວສອງໄອ້ນ້ອງຕາເຮົານີ້. ເອົາ ພີ່ນ້ອງເອີຍ ຢູ່ສອງຜົວເມຍ. ເອີ ລູກຫຼານເມືອແລ້ວ. ຄັນວ່າຕອນໃນກາງເວັນແຫຼະເຂົາມາເນາະ. ເອີ ບໍ່ ຕອນເຊົ້າເຂົາມາ. ໂອ້ ຕອນເຊົ້າແລ້ວເຂົາມາພີ້. ເອີ ເຕັມອຶ້ນເລີຍກາງເວັນເນາະ. ລູກຫຼານມາ ໂອ້ ຄັກເນາະ ມາຢູ່ພີ້ແລ້ວກະອາຈໍກໍເກີດລູກພ້ອມ. ຈັກໂຕນະ ສີດຳມາເລີຍເນາະ. ບໍ່ ສີ່ໂຕ ສີຂາວໂຕໜຶ່ງ ສີຂາວໂຕໜຶ່ງເນາະ. ສີ່ໂຕ ຫ້າໂຕເລີຍ. ເອີ ສີ່ຫ້າໂຕບໍ່? ເອີ ຈັກໂຕນະ? ຫ້າໂຕ ຫ້າໂຕ. ໂອ້ ຄັກເນາະ ອົບອຸ່ນແລ້ວບັດນີ້ເນາະ. ມີຫ້ອງເຟືອງໃຫ້ມັນນີ້ ມັນແຮງອຸ່ນຄັກ. ໄດ້ຈັກມື້ລະໝານີ້? ສອງມື້ນີ້ແຫຼະ ສອງມື້ນີ້ເນາະ. ມາແລ້ວເກີດລູກ ໂອ້ ມາແລ້ວເກີດລູກໃຫ້ເລີຍ. ເອີ ມັນໃຫ້ເຮັງນັ້ນນະ ໄດ້ເຂົ້າຫຼາຍເດ້ປີນີ້ເນາະ. ເບິ່ງນີ້ແຫຼະ. ເອີ ເຂົ້າຫຼາຍແລ້ວ ສົງໄສໄດ້ເຂົ້າຫຼາຍແລ້ວປີນີ້ເນາະ. ເປັນໄດ້ນອນຄືນແລກຝັນດີຢູ່ບໍ່? ທຳມະດາຢູ່ ທຳມະດາເນາະ. ເອີ ໂອ້ ສະບາຍເອີຍ ມາຢູ່ພີ້ເນາະ. ຟັງສຽງນ້ຳໄຫຼທາດ ເຮັດເອງເລີຍລະນີ້ເນາະ. ຂຽດຕະໂອດອ່ອນ ການຂຽດຕະໂອດກິນແລ້ວນີ້. ຄັກໆໆ ອອກຢູ່ບໍ່ຂຽດຕະໂອດນີ້? ອອກຢູ່. ໄປກ້ານໄດ້ຢູ່ບໍ່? ພໍໄດ້ ພໍໄດ້ ພໍໄດ້ແຈ່ວ ພໍໄດ້ກິນເນາະ. ມາຢ້ຽມຢາມ ມາຫຼິ້ນນຳດຽວເນາະ. ເຈົ້າ ເຈົ້າ. ເຈົ້ານີ້ຫາກັນປີແລກບໍ່ມາເຮັດຢູ່ນີ້? ເອີ ບໍ່ ຫຼາຍປີແລ້ວ. ໂອ້ ສະແດງວ່າຈື່ຂ້ອຍຢູ່ບໍ່? ເອີ ບໍ່ຈື່ແລ້ວ ບໍ່ຈື່ເນາະ. ເອີ ຫຼາຍປີແລ້ວ ປະມານ 3-4 ປີ 5 ປີຫຼັງ ຂ້ອຍກໍມາຖ່າຍຄລິບຢູ່ນີ້ ຂ້ອຍມາຕະຫຼອດຢູ່ນີ້. ແຕ່ວ່າແຕ່ກ່ອນນີ້ຫຼາຍໆຫຼັງ ແມ່ນ ບໍ່ ຕອນນັ້ນຫຼາຍຫຼັງຫັ້ນນະ. ເອີ ແຕ່ພຸ້ນແຫຼະ ຕັ້ງເປັນແຖວ. ເອີ ແຕ່ຂ້ອຍຍັງນ້ອຍໆຕອນນັ້ນພຸ້ນ. ເຈົ້າເປັນອາຈານນີ້ບໍ່? ເອີ ແມ່ນ. ເອີ ອາຈານເພັດ. ເອີ ສອນຢູ່ຫ້ວຍແຮດແຕ່ເກົ່າ. ເອີ ຮູ້ແລ້ວ ຮູ້ແລ້ວເນາະ. ທ່ຽວໄປທ່ຽວມາຕະຫຼອດ ຊັ້ນບໍ່ລຸງບໍ່ເຄີຍດອກ ບໍ່ຄຸ້ນເຄີຍດອກເສັ້ນທາງນີ້ເນາະ. ແມ່ນລະ. ໂອ້ ມາແຕ່ວຽກແລ້ວກໍເພື່ອຊິໄດ້ກິນເຂົ້າອີກເນາະ. ໄດ້ຫຍັງອາຫານມື້ນີ້? ບໍ່ໄດ້ເລີຍ. ຈ້ຳແຈ່ວກັບ ຈ້ຳແຈ່ວ ໜໍ່ໄມ້ສົ້ມນັ້ນແຫຼະເນາະ. ແລະຕັດຢູ່ກ້ວຍ ກິນກ້ວຍປ່າກໍຫຼາຍຢູ່. ເອີ ເທົ່ານັ້ນ ຫຼາຍຢູ່ ແຕ່ຊ່ອງອາຈານເຕະເລະໆ ກ່ອນ. ເອີ ກິນຕະຫຼອດກໍມີເຍອະຄືກັນເນາະ. ແມ່ນຄວາມ. ໂອ້ ໄຮ່ລາວ ປາດໂທ້ ຮູດແຕ່ເທິງລົງມາ ຫຼືວ່າຮູດແຕ່ລຸ່ມຂຶ້ນໄປ? ເອີ ແຕ່ເທິງລົງມາເອີຍ. ເອີ ຮູດແຕ່ເທິງລົງ ຮູດແຕ່ເທິງລົງມາພີ້. ມັນມີຫູຄິດກຸ້ນບໍ່? ເປັນເນາະ. ເອົາເບິ່ງມາມື້ນີ້ຈັກຊິແວ່ເບິ່ງ. ເອີ ຫຼາຍຄົນບໍ່ມາມື້ນີ້? ເອີ ຫຼາຍເອີຍ ຫຼາຍເນາະ. ລູກຫຼານເນາະ ມີລູກມີຫຼານພ້ອມເລີຍເນາະ. ເອີ ຊ່ຳນີ້ນີ້ແມ່ນຍັງບໍ່ທັນແລ້ວເນາະ ຢູ່ບ້ານເຈົ້າ ເຂົາເຈົ້າກໍໄປຮູດທາງພຸ້ນບໍ່? ເອີ ໂອ້ ຫາກໍເລີ່ມ ຄອບຄົວນັ້ນລະຢູ່ເບື້ອງນີ້ ຫາກໍເລີ່ມນັ້ນນີ້ນະ ຫາກໍເລີ່ມຮູດ. ເອີ ເອີ ລະດູການຫາກໍເລີ່ມຮູດ ຫາກໍເລີ່ມເກັບກ່ຽວຜົນລະປູກ. ຈ້າ ແຕ່ເຂດທົ່ງພຽງຖືວ່າຢາກແລ້ວແລ້ວ. ເອີ ປະມານນັ້ນແຫຼະ ປະມານ 2 ທິດແລ້ວ. 2 ອາທິດຖືວ່າສຳເລັດເນາະ. ແຕ່ລະປີນີ້ໄດ້ຈັກສອບ? ອີງຕາມບາງປີເວົ້າບໍ່ໄດ້. ອໍ ປີແລ້ວນີ້ເດ້? ເອີ ປີແລ້ວນີ້ປະມານ 80 ເປົາ. ໂອ້ 80 ເປົາ ກວ່າເຮົາເຮັດນານີ້ ເຮົາເຮັດນາໄດ້ແຕ່ 40. ເອີ ອັນນີ້ 80 ພຸ້ນເນາະ. ປີນີ້ຊິບໍ່ຈັກແລ້ວ ປີນີ້ ຍັງບໍ່ຮູ້ເນາະ. ຍັງບໍ່ຮູ້. ເອີ ເອົາ 80 ເປົາປີກາຍນີ້. ໂອ້ ພີ່ນ້ອງ ເຂົ້າກໍຂຶ້ນອາຍແລ້ວເດ້ນີ້ໄດ໋ ຖຽງໄຮ່ຖຽງນາ ຕວດແລ້ວນີ້ ເບິ່ງ. ໂອ້ ເຂົ້ານີ້ເຂົ້າໃໝ່ໄດ໋ນີ້ເນາະ. ເຂົ້າໄຮ່ເລີຍເດ້. ຫອມທວນ. ໂອ້ ຫອມຕວດເລີຍ. ຄັກເອີຍ ນີ້ ຄັກ ຄັນໄດ້ອາຫານອັນນັ້ນ. ຄັນໄດ້ອາຫານ ໄດ້ປີ້ງໜູເດ້ເນາະ. ເອີ ປີ້ງໜູ ບໍ່ໄດ້ຊື້ກະລັບ ປີ້ງກະໄນນີ້ຄັກເອີຍນີ້. ສອງຜົວເມຍກິນເຂົ້າ ກິນເຂົ້າລ້າໆກໍແຊບນະເນາະ ຄັນຫິວແລ້ວເນາະ. ເຊົາກໍຄັກມາຄັກ. ເອີ ຂອງແທ້ເລີຍນະຜູ້ ພີ່ນ້ອງ ຢາໄຕ້ຍຸງ ຢາອຸ້ມຍຸງກໍມີ ກຢ ກໍມີໝົດ ຄັກ ສະດວກສະບາຍ. ເອົ້າ ຂອບໃຈຫຼາຍໆເດີ. ຂອບໃຈເດີ ຂອບໃຈເດີ. ໂອ້ ໄດ້ແລ້ວ ຂອບໃຈຫຼາຍໆ ບ້ານສວນເດີ. ເອີ ຂອບໃຈຫຼາຍ ແຊບໆ ໃຫ້ເຈົ້າກິນແຊບໆເດີ. ມື້ອື່ນຊິມາແວ່ໃໝ່ເດີ ເດີ ຂອບໃຈຫຼາຍໆ. ເດີນທາງຕໍ່ກ່ອນ ແຕ່ເຮົານີ້ຈັກແນວໃດລະນີ້. ເອີ ຈັກຊິຮອດໃສຍັງບໍ່ທັນຮູ້ເທື່ອ. ຮະ ໂອເຄ ທ່ານຜູ້ຊົມເນາະ ອັນນີ້ກໍເປັນຮູບພາບລະຫວ່າງເສັ້ນທາງການເດີນທາງ ເຮົາມາສຳພາດຊາວບ້ານທີ່ບໍ່ຕຸກເຄີຍມາສຳພາດຕັ້ງແຕ່ 4-5 ປີຄືນຫຼັງ. ໃນເມື່ອກ່ອນນີ້ຈະເປັນຢູ່ເປັນໝູ່ບ້ານເລີຍຢູ່ນີ້ ມີຄົກເນາະ ເອົາຄົກມາຕຳຢູ່ພີ້ ແລ້ວກະມີເປັດມີໄກ່ ເຂົາເຈົ້າຈະເອົາມາລ້ຽງ ມາເປັນໝູ່ເປັນຄູ່ຢູ່ພີ້ ຄືແບບຢູ່ບ້ານເຂົາເຈົ້າເອງເນາະ. ແລະມາໃນມື້ນີ້ກໍຊິມີຢູ່ສອງຫຼັງຄາ ເຮົາກໍໄດ້ໄປສຳພາດເຂົາເຈົ້າ ເຂົາເຈົ້າກໍຫາກໍມາຢູ່ ຫຼືວ່າມາຮູດເຂົ້າເກັບກ່ຽວຜົນລະປູກໄດ້ສອງມື້ນີ້ເນາະ. ຖືວ່າມື້ອື່ນຖ້າເຮົາໄດ້ຂາກັບມາ ດຽວຈະມາເກັບຮູບພາບບັນຍາກາດຕອນເຂົາເຈົ້າຮູດເຂົ້າຢູ່ເທິງພູ ແລ້ວກໍຈະມີລູກມີຫຼານເຂົາເຈົ້າຫຼາຍໆຄົນເນາະ ມາຮູດ ຫຼືວ່າມາເກັບຜົນລະປູກຊ່ວຍກັນ. ເອົາ ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງເຮົາ ຍັງອີກຍາວໄກເລີຍທ່ານຜູ້ຊົມ. ໄດ້ບໍ່? ບໍ່ໄດ້ ບໍ່ລົງລຸ່ມຫຼາຍເດ້ ຮະ ເລິກບໍ່? ເລິກບໍ່? ໄປໄດ້ບໍ່? ໄປໄດ້ບໍ່? ຊິໄດ້ຢູ່ຕິ ຄ່ອຍຕືດໆໄປ ຄ່ອຍຕືດໆໄປ ຄ່ອຍດັນໄປໄດ້ບໍ່?